ສະບາຍດີ. ມື້ນີ້ບ່າວປ້ອມຊິມາເວົ້າຄຳຜະຫຍາເນາະ ຫຼືວ່າຄຳສຸພາສິດສະໄໝຜູ້ເຖົ້າບູຮານເພິ່ນພາເວົ້າກັນເນາະ. ກະເອີ້ນວ່າເກົ່ານີ້ມີເຖົ້າແກ່ຜູ້ໜຶ່ງ ເພິ່ນບໍ່ມີເຮືອນຊານຢູ່ເນາະ ເພິ່ນກະໄປເລາະຂໍທານເນາະ ກະວ່າຊິເປັນເທວະດາກະວ່າໄດ້ເນາະ. ຈັ່ງໃດກະ ກ່ອນຊິໄປເຂົ້າເລື່ອງກະຂໍຄົນລະເມັ້ນ ກົດໄລກົດແຊຊ່ອງບ່າວປ້ອມເລື່ອງເດີ. ຖ້າວ່າມັກລະກົດໄລກົດແຊໃຫ້ບ່າວປ້ອມໜ້ອຍໜຶ່ງເນາະ. ບໍ່ໄດ້ເສຍເງິນດອກທຸກຄົນ ມີແຕ່ວ່າຈິ້ມໂປ້ມືໜ້ອຍໜຶ່ງເນາະ. ເພິ່ນວ່າເກົ້າອົດເກົ້າເຍື້ອນ ຫາກຊິໄດ້ທ່ອນຄຳເນາະ ເພິ່ນວ່າເນາະທຸກຄົນ. ຊາຍຊະລາເຖົ້າທຸກຍາກຂັດສົນ ໄປຫາຊອກຂໍທານອິດອ່ອນຫຸຍຫິວເຂົ້າ ໄປຂໍເຮືອນຫຼັງໃຕ້ ຫຼັງໃດກະບໍ່ອ່າວ ມີແມ່ເຖົ້າໜຶ່ງນັ້ນ ເອີ້ນມາພີ້ພັກເຊົາ ໄປຂໍເຮືອນຫຼັງໃຕ້ ຫຼັງໃດກະບໍ່ອ່າວ ມີແມ່ເຖົ້າໜຶ່ງນັ້ນ ເອີ້ນມາພີ້ພັກເຊົາ ຫວັງໄດ້ບຸນນຳເຈົ້າ ເຊີນແວ່ເຊົາເຮືອນ ຕື່ນເຊົ້າແຕ່ງຜ້າງາຍ ຊາຍເຖົ້າຫາຍໄປຈ້ອຍ. ແມ່ເຖົ້າເປີດຜ້າຂຶ້ນ ເຫັນຄຳແທ່ງບັກໃຫຍ່ ລາວຈົ່ມເອົາອົບອູ້ມ ຫຼັ່ງຕຶ້ງທົ່ວເມືອງ ເພິ່ນວ່າເນາະ. ຈັ່ງໃດກະຢ່າກະມັກ ຖ້າວ່າໃຜມັກຄຳສຸພາສິດ ຫຼືວ່າຄຳຜະຫຍາສຸພາສິດສະໄໝເກົ່າກະ ຝາກກົດຕິດຕາມ ຝາກຜົນງານຂອງບ່າວປ້ອມລູກເດືອງແດ່ເດີທຸກຄົນ ທັງອີ່ພໍ່ອີ່ແມ່ ພີ່ປ້ານ້າອາ ສູ່ຄູ່ສູ່ຄົນເນາະ. ບ່າວປ້ອມກະຊິເຮັດເປັນ EP ໄປເນາະ EP 1 EP 2 EP 3 ຂຶ້ນໄປເລື້ອຍ ເພື່ອໃຫ້ໄດ້ຄຳຜະຫຍາ ຫຼືວ່າຄຳສຸພາສິດສະໄໝບູຮານ ທີ່ໃຫ້ບ່າວປ້ອມຊິເລົ່າໃຫ້ຟັງທັງເບິດ ແລ້ວກະໃຜສົນໃຈຄຳຜະຫຍາບົດໃດກະສາມາດທັກທາຍຫາບ່າວປ້ອມລູກເດືອງໄດ້ ແລ້ວຄອມເມັ້ນມາ ຄົນລະຄອມເມັ້ນເນາະ. ແລ້ວກະຝາກກົດໄລກົດແຊ ກົດຕິດຕາມຊ່ອງບ່າວປ້ອມລູກເດືອງ ແລ້ວກະຝາກຜົນງານໄວ້ນຳນີ້ເດີ. ຂໍຂອບໃຈເດີ.